ອັນເຂົ້າຄັງເພິ່ນແຕ່ປີໃດ? ໄດ້ລະ 4 ປີ 5 ປີ. 4 ປີ 5 ປີ. ເພິ່ນເປັນອີ່ຫຍັງບໍ່ ເຂົາຈຶ່ງຂັງເພິ່ນ? ຈັກແລ້ວ ແບບມັກມັນອາລະວາດເຂົາ. ໂອ້ ເພິ່ນຕີເຂົາບໍ່? ແມ່ນ. ເດັກນ້ອຍກໍຕີບໍ່? ຕີ. ໂອ້ ແບບວ່າເພິ່ນ ຖ້າວ່າປ່ອຍນີ້ເພິ່ນໄປເລີຍເນາະ. ທຳອິດເພິ່ນມັກອາລະວາດເຂົາ ແຕ່ດຽວນີ້ ຄັນເພິ່ນໄດ້ອອກນີ້ເພິ່ນໄປເລີຍ. ໂອ້ ຄັນວ່າໄດ້ປ່ອຍແລ້ວ ປ່ອຍອອກແລ້ວ ເພິ່ນຊິໄປເລີຍເນາະ. ແມ່ນ. ນີ້ພີ່ນ້ອງເອີຍ ນ້ຳລາວກໍມ້ຽນໄວ້ຈັ່ງຊັ້ນເລີຍເນາະ ແຕ່ບໍ່ໄດ້ລ່າມໂສ້ ບໍ່ໄດ້ໃສ່ໂສ້ໃສ່ຫຍັງຕິ. ອໍ ລາວນອນຢູ່ນີ້ ລາວກິນຢູ່ນີ້ ຖ່າຍໜັກຖ່າຍເບົາກໍຢູ່ນີ້. ຖ້າປ່ອຍນີ້ລາວຊິອອກໄປ ລາວຍ່າງໄປເລີຍບໍ່? ບໍ່ຜິດຮີດບໍ່ ເຮົາເຂົ້າມານີ້? ໄວ້ດີເດີກະແຈ ຍ້ອນເດັກນ້ອຍເອົາໄຂ່ປ່ອຍລາວຫັ້ນຍາກເດ້. ເອົ້າ ໄປຊື້ແນວກິນເດີ. ຖືກຂັງໄວ້ ໄມ່ມີວັນປ່ອຍເລີຍ. ພໍ່ແມ່ພີ່ນ້ອງເອີຍ ຄົນຖືກຂັງອີກແລ້ວ ຄົນຖືກຂັງອີກແລ້ວ ພີ່ນ້ອງເຫັນບໍ່? ໃສ່ກະແຈຢ່າງຄັກແນ່ເລີຍ ເຫັນບໍ່? ແຕ່ກ່ອນນີ້ເຂົາເຈົ້າຈະຂັງຢູ່ບ່ອນນີ້ ພີ່ນ້ອງເອີຍ ນີ້ ແຕ່ກ່ອນເຂົາເຈົ້າຂັງຢູ່ບ່ອນນີ້ ບ່ອນນີ້ບໍ່ເຂົາຂັງແຕ່ກ່ອນ? ໂອ້ ບ່ອນນີ້ ຍ້າຍດົນແລ້ວບໍ່? ໃໝ່ໆ ນີ້ບໍ່? ໂຕ ໂຕ ນີ້ ແຕ່ກ່ອນເຂົາຂັງໄວ້ບ່ອນນີ້ ພີ່ນ້ອງເອີຍ ນີ້ ໝ່ອງແບ້ຢູ່ນີ້ ວັນນີ້ເຂົາເຈົ້າຍ້າຍມາເບື້ອງນີ້. ເອົາເບິ່ງ ເບິ່ງນີ້ ເຂົາຕອກ ແລ້ວກໍຂັງໄວ້ຢູ່ໃນພຸ້ນນະ. ໂອ້ໂທ້ ເບື້ອງເທິງກໍແອບແປນໄວ້ຄັກແນ່ ພີ່ນ້ອງເອີຍ. ອຸ້ຍ ແຕ່ວ່າຄົນຢູ່ໃນພຸ້ນເດີ ພີ່ນ້ອງເດີ. ໂອ້ໂທ້ ເດັກນ້ອຍສອງເບິດ ພີ່ນ້ອງເອີຍ. ປະຕູເຂົ້າໄປແລ້ວ. ໂອ້ ໃຈດີເນາະ. ເອົາ ເຂົ້າວ່າເຈົ້າ. ເຮີ້ຍ ເບິ່ງ ໂຕເນາະ ພໍ່ແມ່ພີ່ນ້ອງເນາະ ສະບາຍດີເອື້ອຍ. ໂອ້ ເອື້ອຍຊື່ຈັ່ງໃດ? ຊື່ຈັນ. ຊື່ຈັນ. ໂອ້ ເອື້ອຍຫັ້ນເປັນ ອັນນັ້ນ ແມ່ເນາະ ເອີ້ນແມ່ເນາະ ເພິ່ນເນາະ ຢູ່ຫັ້ນເນາະ. ອັນເຂົາຂັງເພິ່ນແຕ່ປີໃດ? ໄດ້ລະ 4 ປີ 5 ປີ. 4 ປີ 5 ປີ. ໂອ້ ໂດຍ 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 4 ປີ 5 ປີ. ເພິ່ນເປັນອີ່ຫຍັງບໍ່ ເຂົາຈຶ່ງຂັງເພິ່ນ? ຈັກແລ້ວ ແບບມັກມັນອາລະວາດເຂົາ. ໂອ້ ເພິ່ນຕີເຂົາບໍ່? ແມ່ນ. ເດັກນ້ອຍກໍຕີບໍ່? ຕີ. ໂອ້ ແບບວ່າເພິ່ນ ຖ້າວ່າປ່ອຍນີ້ເພິ່ນໄປເລີຍເນາະ. ທຳອິດເພິ່ນມັກອາລະວາດເຂົາ ແຕ່ດຽວນີ້ ຄັນເພິ່ນໄດ້ອອກນີ້ເພິ່ນໄປເລີຍ. ໂອ້ ຄັນວ່າໄດ້ປ່ອຍແລ້ວ ປ່ອຍອອກແລ້ວ ເພິ່ນຊິໄປເລີຍເນາະ. ອັນເຂົາຂັງເພິ່ນແຕ່ປີໃດ? ໄດ້ລະ 4 ປີ 5 ປີ. 4 ປີ 5 ປີ. ໂອ້ ໂດຍ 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 4 ປີ 5 ປີ. ເພິ່ນເປັນອີ່ຫຍັງບໍ່ ເຂົາຈຶ່ງຂັງເພິ່ນ? ຈັກແລ້ວ ແບບມັກມັນອາລະວາດເຂົາ. ໂອ້ ເພິ່ນຕີເຂົາບໍ່? ແມ່ນ. ເດັກນ້ອຍກໍຕີບໍ່? ຕີ. ໂອ້ ແບບວ່າເພິ່ນ ຖ້າວ່າປ່ອຍນີ້ເພິ່ນໄປເລີຍເນາະ. ທຳອິດເພິ່ນມັກອາລະວາດເຂົາ ແຕ່ດຽວນີ້ ຄັນເພິ່ນໄດ້ອອກນີ້ເພິ່ນໄປເລີຍ. ໂອ້ ຄັນວ່າໄດ້ປ່ອຍແລ້ວ ປ່ອຍອອກແລ້ວ ເພິ່ນຊິໄປເລີຍເນາະ. ປະມານເພິ່ນຈັກປີ ເຈົ້າຮູ້ບໍ່? ຈັກ ປະມານ 40. ໂອ້ ປະມານ 40 ປີເນາະ. ໂດຍ ໂດຍ ໂອ້ ຂັງໄດ້ມາ 5-6 ປີແລ້ວເນາະ. ໂອ້ ງ່າຍໆ ກໍຄືສາເຫດທີ່ວ່າເຂົາເຈົ້າຂັງກໍຄືວ່າ ຖ້າໄດ້ປ່ອຍຫັ້ນ ເພິ່ນຊິໄປເລີຍເນາະ. ໂອ້ ບັດເພິ່ນກິນເຂົ້າກິນນ້ຳເດ້ ຜູ້ໃດເອົາໃຫ້ເພິ່ນ? ຂ້ອຍ. ເຈົ້າບໍ່? ແມ່ນ. ຄົບຢູ່ບໍ່ ສາມຄາບຈະໃຫ້ຕອນເຊົ້າຕອນ ຄົບບໍ່? ໂອ້ ໂດຍ ໂດຍ. ບັດນີ້ພວກເຈົ້າເຮັດໄຮ່ເຮັດນາຢູ່ບໍ່? ເຮັດແຕ່ນາ. ເຮັດແຕ່ນາ. ໄຮ່ເດບໍ່ໄດ້ເຮັດບໍ່? ໂອ້ ໄຮ່ລາວບໍ່ໄດ້ເຮັດພີ່ນ້ອງເອີຍ. ຊື່ຈັນເນາະ. ໂອ້ ຈັກປີແຫຼະ? 20. ໂອ້ ສະແດງວ່າເຈົ້າເປັນນ້ອງ ລຸ້ນນ້ອງຂ້ອຍ. ເຂົາຂັງໄວ້ພີ່ນ້ອງເອີຍ ຖືກຂັງໄວ້ບໍ່ໃຫ້ອອກໄປເລີຍເນາະ. ແຕ່ກ່ອນເຂົາເຈົ້າຂັງຢູ່ຫັ້ນບໍ່? ໂອ້ ແຕ່ມັກມັນອອກ. ແຕ່ເພິ່ນອອກໄດ້ບໍ່? ໂອ້ ແຕ່ຜູ້ນ້ອຍໆສ່ຳນີ້ເພິ່ນກໍອອກໄດ້. ໄດ້ບໍ່? ໄດ້. ເພິ່ນຮັກເອົາບໍ່? ແມ່ນ. ໂອ້ ແຕ່ກ່ອນນີ້ເຮົາບໍ່ໄດ້ມາຖ່າຍເດີພີ່ນ້ອງເດີ. ແຕ່ກ່ອນມີບ່າວເຈັບ ແລ້ວກະບ່າວຕູນ ບ່າວໂຕເລ່ ເພິ່ນມາຖ່າຍເນາະ ພໍ່ແມ່ພີ່ນ້ອງເນາະ. ຄລິບນີ້ເປັນຄັ້ງແລກເລີຍທີ່ວ່າບ່າວກູມາຖ່າຍເພິ່ນມື້ນີ້. ເປັນຫຼາຍຕົນນີ້ພີ່ນ້ອງເອີຍ ເຂົາເຈົ້າຂັງເພິ່ນ. ບໍ່ມີປ່ອຍເລີຍ ບໍ່ມີມື້ປ່ອຍເລີຍບໍ່? ບໍ່ປ່ອຍເລີຍ. ແຕ່ກ່ອນເຮົາກໍເຫັນເນາະ ພໍ່ແມ່ພີ່ນ້ອງເນາະ ເພິ່ນຂັງໄວ້ ຖືກຂັງໄວ້ ແຕ່ວ່າເຮົາບໍ່ຄິດວ່າຊິບໍ່ໄດ້ປ່ອຍ. ນີ້ກໍຍັງບໍ່ທັນໄດ້ປ່ອຍນີ້ ເພາະວ່າຂ້ອຍຖ່າຍຢູ່ບ້ານອັນໜຶ່ງເທື່ອໜຶ່ງເດ້ ຢູ່ທົ່ງຫວາຍ ຈັກບໍ່ທົ່ງຫວາຍ? ຂ້ອຍຖ່າຍຄົນໜຶ່ງ ປະມານສ່ຳເຈົ້ານີ້ແຫຼະ ຂ້ອຍຖ່າຍ ແຕ່ວ່າເພິ່ນຫັ້ນ ດຽວນີ້ເຂົາປ່ອຍແລ້ວຢູ່ຫັ້ນນະ. ມັນເຊົາ. ເຊົາ ແຕ່ວ່າເພິ່ນເປັນບາງມື້ເດ້ ບໍ່ແມ່ນບາງປີນະ ແຕ່ປີໜຶ່ງເທື່ອໜຶ່ງເພິ່ນເປັນຫັ້ນນະ. ເພິ່ນເປັນຕັ້ງແຕ່ເດືອນ 8 ຫາເດືອນ 1 ເພິ່ນເປັນ ຜູ້ຍິງຢູ່ຫັ້ນ ແຕ່ວ່ານີ້ຫັ້ນບໍ່ເຊົາເລີຍເນາະ. ພໍ່ແມ່ພີ່ນ້ອງເອີຍ ກໍບໍ່ໄດ້ໄປຫາໝໍບໍ່? ບໍ່ ບໍ່ມີເງິນ. ໂອ້ ບໍ່ມີເງິນໄປຫາໝໍ. ຂະໜາດເຂົ້າກິນກໍຍັງບໍ່ມີ ເນາະ. ມີໄຟຢູ່ຕິຢູ່ເຮືອນ ຈະເອົາໄຟມາໃຫ້. ໂອ້ ເອົາໄຟໃຫ້ພວກລູກສາວ. ໂອ້ ຕໍ່ເອົາ. ແມ່ນ. ເອົາ ລູກເຈົ້າຈັກຄົນນະລູກ? ໜຶ່ງ. ຫາກໍຄົນດຽວມື້ກີ້ນັ້ນບໍ່? ໂອ້ ບັດນີ້ຜົວເຈົ້າຄົນບ້ານໃດຜົວເຈົ້າ? ຈຸງຫູ. ຈຸງຫູ. ອໍ ທາງບ້ານອາລິງຫະ? ບ້ານກາເຟ. ບ້ານກາເຟເນາະ. ບ່າວໂກກໍລືມເລີຍພີ່ນ້ອງ. ຖືກຂັງໄວ້ບໍ່ໃຫ້ອອກໄປໃສ. ບັດນີ້ ບັດຖ່າຍໜັກຖ່າຍເບົາເດ ຖ່າຍຢູ່ໃນເລີຍບໍ່? ແມ່ນ ມີຫ້ອງນ້ຳ. ເຂົາເຈົ້າຂຸດໄວ້. ແມ່ນ. ດຽວນີ້ໄດ້ແລ້ວບໍ່ເດືອນໜຶ່ງນີ້ ພວກເຈົ້າມາຂັງເພິ່ນຢູ່ນີ້? ຄືຊິໄດ້. ອໍ ຄືຊິໄດ້ ເດືອນປາຍ. ໂດຍ ໂດຍ. ກໍບໍ່ມີປ່ອຍເລີຍເນາະ. ບັດນີ້ຍາມພວກເຈົ້າອອກໄປໄຮ່ໄປນາເດ ລາວກິນເຂົ້າແນວໃດຊັ້ນນະ? ພວກນ້າສາວໄປໃຫ້. ອໍ ພວກນ້າສາວ. ແມ່ນ. ອໍ ບັດນີ້ເພິ່ນມີລູກຈັກຄົນ? ຫົກຄົນ. ແປດ. ແປດ. ສ້າງຄອບຄົວເບິດແລ້ວເນາະ ຫຼືວ່າຍັງ? ຍັງ. ຍັງຈັກຄົນ? ຄົນດຽວ. ໂອ້ ອັນເດ້ ເຈົ້າກໍສ້າງຄອບຄົວແລ້ວ ເຈົ້າກໍເອົາຜົວແລ້ວເດ້ບັດ. ເຈົ້າເປັນລູກຫຼ້າບໍ່? ໂອ້ ຍັງອີກບໍ່? ໂອ້ ພວກອັນນັ້ນເດ້ ພວກຜູ້ສາວ ພວກຜູ້ຊາຍນັ້ນ. ໂອ້ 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 ໂດຍ ໂດຍ. ເດັກນ້ອຍ. ໂອ້ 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 ພີ່ນ້ອງເອີຍ ເພິ່ນຖືກຂັງແບບບໍ່ມີມື້ປ່ອຍເລີຍເນາະ ພໍ່ແມ່ພີ່ນ້ອງເອີຍ. ໜ້າອີ່ຕົນອີ່ຫຼີ. ແຕ່ວ່າມື້ນີ້ພວກເຮົາມາກໍຄ່ຳແລ້ວ ລາວນອນຜູ້ດຽວແລ້ວເນາະ ຢູ່ໃນເນາະ. ຍາມບັດລາວອາລະວາດເດ້ ລາວຕີບໍ່ຜູ້ອື່ນອີ່ຫຍັງ? ຕີ. ລາວຮ້ອງບໍ່ກາງຄືນຫຍັງ ກາງຄືນ? ຄັນຕອນລາວອາລະວາດ ຄັນເຮົາໃຫ້ເຂົ້ານ້ຳ ເພິ່ນຖິ້ມ. ເພິ່ນຖິ້ມ. ອໍ ເພິ່ນຖິ້ມ ເພິ່ນເຂ່ຍອອກເນາະ. ໂອ້ ບັດນີ້ກະແຈມີແຕ່ນຳຜົວແລ້ວເນາະ. ໂອ້ ນີ້ລູກພີ່ນ້ອງເອີຍ. ສະບາຍດີເດີບ່າວຍາວ. ໂດຍ ມາຖ່າຍ ມາສຳພາດເພິ່ນນີ້. ບ່າວຍາວກໍມາພີ່ນ້ອງເອີຍ. ເຕົ້າລາວ ລູກເຕົ້າ. ໄດ້ຫຍັງກິນກັບເຂົ້າຕອນແລງ? ໄດ້ກິນແລ້ວບໍ່? ຍັງ. ອັນເສົາຫຼັກໃນເຮືອນໃນຊານນີ້ໃຜ ເຈົ້າບໍ່? ທີ່ເບິ່ງແມ່ນະ ຄົນທີ່ເບິ່ງແມ່ ເສົາຫຼັກໃນເຮືອນໃນຊານ. ຜູ້ເບິ່ງແມ່ຫັ້ນນະ. ແມ່ນ. ລາວບໍ່ເຂົ້າໃຈເນາະ ພີ່ນ້ອງເນາະ. ຜູ້ທີ່ວ່າຫາແລງຫາງາຍໃຫ້ລາວກິນນີ້ແມ່ນເຈົ້າເລີຍເນາະ. ແມ່ນລາວນີ້ແຫຼະ ຫາເຂົ້າຫານ້ຳເຊົ້າແລງ. ບາງທີລາວບໍ່ຢູ່ກະເອື້ອຍເຈົ້າບໍ່? ນ້າສາວບໍ່? ເຈົ້າວ່າຜູ້ໃດແຫຼະໃຫ້ເຂົ້າ? ນ້າສາວ. ນະ ໂອ້ ບັດຍາມລາວບໍ່ຢູ່ແມ່ນນ້າສາວໃຫ້ ນ້ອງເອີຍ. ບັດຍາມລາວໄປໄຮ່ໄປສວນອີ່ຫຍັງ ນ້າສາວລາວໃຫ້. ມືດເນາະທາງໃນເນາະ. ມືດຕຶບເລີຍ. ນີ້ລາວໃສ່ໄຟອັນນີ້ຢູ່ ໂຊລາເຊວຢູ່ ແຕ່ກໍບໍ່ຮຸ່ງປານໃດພີ່ນ້ອງເອີຍ. ໄປຊະ ມັນຄ່ຳມັນມືດແລ້ວ ມີແຕ່ເຮົາຊິອອກເມືອບ້ານກັນເດີ. ມື້ໜ້າເຮົາຊິມາຢ້ຽມໃໝ່ເນາະ ແຕ່ເຮົາຊິເອົາເງິນ ເອົາໃຫ້ລາວຊື້ເຂົ້າ ມີຫຍັງມາຕ້ອນມາຢາມ ເພາະວ່າເຮົາກໍມາຄ່ຳພີ່ນ້ອງເອີຍ ມື້ນີ້ຄ່ຳ. ລາວກໍບໍ່ໄດ້ມີພິດມີໄພປານໃດ. ມາເບິ່ງຄວາມທຸກຍາກຄວາມລຳບາກເນາະ. ອັນນີ້ແຕ່ເປັນນ້ຳຈິດນ້ຳໃຈອ້າຍເອງເຈົ້າເອງເດີ. ໂດຍ ເຈົ້າຊື່ຫຍັງເກາະ? ຈັນ. ນ້ອງຈັນອີກແລ້ວ. ຄົນຊື່ຈັນຫຼາຍເນາະບ້ານນີ້ເນາະ. ຊື່ຈັນຫຼາຍເລີຍພີ່ນ້ອງດຽວນີ້. ເຈົ້າ ເຈົ້າ ເອົາສູ້ໆເດີນ້ອງເດີ. ໂດຍ ສູ້ໆເນາະ. ໄປ ສາມີແຕ່ກັບປ້າກ່ອນບັດນີ້ເນາະ. ເຮົາຢາກເຂົ້າໄປໃນໄດ້ບໍ່? ຂອບໃຈ ຂອບໃຈ. ມາເຂົ້າໃນພີ່ນ້ອງເອີຍ. ເປົາໂກ້ຕື່ນເຕັ້ນຢ່າງໃຫຍ່ເລີຍຕອນນີ້. ລາວນອນຢູ່ນີ້ເລີຍເນາະ. ເຈົ້ານັ່ງກໍໄດ້ມາ. ປ້າໂທ້ ບັດລາວກິນເຂົ້າຫັ້ນບໍ່ຖ້ວຍລາວ? ໂອ້ ໃສ່ຢູ່ເທິງບໍ່ດອກໄຟ? ຢ້ານລາວມ້າງເນາະ. ຫັ້ນບໍ່ເຄື່ອງລາວ? ບັດລາວອາບນ້ຳນີ້ຢູ່ໃສລະອາບນ້ຳ? ລາວອາບນ້ຳ ລາວອອກ ຫຼືວ່າພວກເຈົ້າຫົດໃຫ້ລາວອາບຢູ່ນີ້? ນີ້ຕອນລາວອອກ ນີ້ຕອນມັນອາບຢູ່. ນີ້ພີ່ນ້ອງເອີຍ ນ້ຳລາວກະມ້ຽນໄວ້ຈັ່ງຊັ້ນເລີຍເນາະ. ໂອ້ໂທ້ ລາວນອນຈັ່ງຊີ້ ແຕ່ບໍ່ໄດ້ລ່າມໂສ້ ບໍ່ໄດ້ໃສ່ໂສ້ໃສ່ຫຍັງຕິ? ອໍ ກະເບິ່ງກະຄືໃຫຍ່ເນາະ ເຂົາເຈົ້າເຮັດໃຫຍ່ນີ້. ບໍ່ໄດ້ໃສ່ມຸ້ງໃຫ້ລາວບໍ່? ມຸ້ງ ບໍ່ມີ. ໂອ້ໂທ້ ພີ່ນ້ອງເອີຍ ນີ້ ທາງນອກເຂົາເຈົ້າກະເບິ່ງເດີ ພໍ່ແມ່ພີ່ນ້ອງເອີຍ. ລາວນອນຢູ່ນີ້ ລາວກິນຢູ່ນີ້ ຖ່າຍໜັກຖ່າຍເບົາກໍຢູ່ນີ້. ເຈົ້າເປັນລູກແລ້ວເນາະ. ໂອ້ ບັດຍາມຝົນນີ້ຊິບໍ່ໜາວພໍ? ມື້ກີ້ນີ້ຝົນຕົກຮົ່ວຢູ່ບໍ່ ຫຼືບໍ່ໄດ້ຮົ່ວ? ຝົນຕົກບໍ່ທາງນີ້? ຕົກບໍ່? ແຕ່ບໍ່ແຮງເນາະ. ນີ້ພີ່ນ້ອງເອີຍ ມາຢູ່ກັບລູກສາວລາວ. ລາວນອນຢູ່ຫັ້ນນະພີ່ນ້ອງເອີຍ. ລາວຊື່ຈັ່ງໃດຫັ້ນ? ແມ່ເຈົ້າຊື່ຈັ່ງໃດ? ແມ່ ລະ. ໂອ້ ຊື່ລະ ພໍ່ແມ່ພີ່ນ້ອງເອີຍ. ເຂດນີ້ກະ ປາໂທ້ ແຕ່ວ່າເບິ່ງເທິງ ໜ້າຈະອອກບໍ່ໄດ້ຕິເນາະ. ບາງທີລາວມ້າງແປ້ນ ຢ້ານນະ ແຕ່ລາວມ້າງແປ້ນພີ່ນ້ອງເອີຍ. ນີ້ບໍ່ຊົງເສື້ອລາວຫັ້ນ? ບັດນີ້ຊົງເສື້ອລາວເດ ໃຜຊັກ ລາວເອງບໍ່? ໂອ້ ລາວເອງ. ໂອ້ ລາວຊັກເອງເນາະ. ໂທ້ ຍາມກາງຄືນຖ້າລາວອາລະວາດ ລາວຮ້ອງນະເນາະ ລາວຮ້ອງບໍ່? ຖ້າປ່ອຍນີ້ລາວຊິອອກໄປ ລາວຍ່າງໄປເລີຍບໍ່? ບໍ່ປິດຮີດບໍ່ ເຮົາເຂົ້າມານີ້? ແຕ່ກ່ອນກໍຂັງລາວຢູ່ບ່ອນນັ້ນພີ່ນ້ອງເອີຍ. ໂທ້ ເປັນ EP ແລກ ບໍ່ເອົາດອກໄຟມາໃຫ້ລາວນີ້ ຫຼືວ່າຢ້ານລາວດຶງດອກໄຟບໍ່ຈັກ ຢ້ານວ່າເນາະ. ໂອ້ ບໍ່ມີໄຟພີ່ນ້ອງເອີຍ. ປາໂທ້ ຢ້ານໜາວເດ້ ຢ້ານລາວໜາວ. ເຮົາກໍບໍ່ກ້າວ່ານຳລາວເນາະ ພໍ່ແມ່ພີ່ນ້ອງເອີຍ. ໄປ ອອກ. ໂທ້ ອອກ ຕື່ນເຕັ້ນເລີຍ ເຫັນແລກເລີຍ. ເດັກນ້ອຍກໍບໍ່ໄຄ ບໍ່ກ້າໄຄດອກ ເດັກນ້ອຍພີ່ນ້ອງເອີຍ. ເປັນນ້ອງສາວລາວເດ້ ຫຼືວ່າລູກສາວລາວພີ່ນ້ອງເອີຍ. ມາ ດຽວບ່າວພູຈະໃຫ້ເງິນລາວກ່ອນເນາະ. ເອົາ ຄ່າແຮງແພງໄດ໋. ນີ້ ໄດ້ບໍ່? ລັອກໄດ້ນີ້ໄດ້. ໄວ້ດີເດີກະແຈ ຍ້ອນເດັກນ້ອຍເອົາໄຄປ່ອຍລາວຍາກເດ້. ເອົາ ໄປຊື້ແນວກິນເດີ. ປາໂທ້ ພີ່ນ້ອງເອີຍ ຝົນບໍ່ຮົ່ວຕິ? ວ້າ ເຂົາເຈົ້າແອບໄວ້ຄັກແນ່ເດີພີ່ນ້ອງເດີ. ບ່າວພູຈົນສັ່ນເນາະ. ພໍ່ແມ່ພີ່ນ້ອງເອີຍ ມາເປີດຄລິບໝ່ອງນີ້ເລີຍເນາະ ພໍ່ແມ່ພີ່ນ້ອງເນາະ. ພາບບັນຍາກາດຍາມແລງ ບອກເລີຍວ່າ ບ່າວໂກຕື່ນຈົນສັ່ນເນາະ. ບ່າວໂກເຂົ້າໄປນີ້ຈົນສັ່ນເລີຍ. ໂອ້ໂຫ ເບິ່ງໃນມືນີ້ຈົນສັ່ນເລີຍ ບໍ່ຮູ້ວ່າເປັນຈັ່ງໃດນະ ສັ່ນເລີຍ. ເຂົ້າໄປໃນຫ້ອງລາວເມື່ອກີ້ນີ້ ຈິດໃຈນີ້ບໍ່ຢູ່ເລີຍເມື່ອກີ້ເນາະ. ແບບວ່າເປັນຄັ້ງແລກເນາະ ທີ່ວ່າບ່າວໂກເຂົ້າໄປແບບນັ້ນເນາະ ພໍ່ແມ່ພີ່ນ້ອງເນາະ ທ້າທາຍແບບນັ້ນ ເພາະວ່າບ່າວໂກກໍເປັນຄົນໃຈ ຫຼືວ່າຂວັນອ່ອນເນາະ ພໍ່ແມ່ພີ່ນ້ອງເອີຍ ທາງນັ້ນ. ໂອ້ ສັ່ນເລີຍ ຕື່ນເຕັ້ນ ຫຼືວ່າສັ່ນເນາະ ເຂົ້າໄປທາງໝ່ອງທີ່ວ່າເຂົາຂັງລາວຫັ້ນ ຢ້ານພີ່ນ້ອງ ບ່າວໂກຢ້ານເນາະ. ໂທ້ ແບບວ່າບໍ່ຈັກຊິຖາມເລີຍ ຈົນສັ່ນ. ລາວນອນ ແລະແຮງລາວວ່າເປັນຄົນເຖົ້າ ບ່າວໂກແຮງຢ້ານພີ່ນ້ອງເອີຍ. ຖ້າວ່າຕອນແຈ້ງໆແດ່ ພໍໄດ້ເວົ້ານຳລາວແດ່ເນາະ. ນີ້ມີແຕ່ບ່າວໂກເວົ້ານຳລູກສາວລາວພີ່ນ້ອງເອີຍ. ເຂົາເຈົ້າຂັງລາວແບບວ່າບໍ່ປ່ອຍເລີຍພີ່ນ້ອງເອີຍ ຖືກຂັງໄວ້ ໄມ່ມີວັນປ່ອຍເລີຍ. ແຕ່ກ່ອນຫັ້ນບ່າວເຈັບ ແລ້ວກະບ່າວໂຕເລ່ເພິ່ນມາຖ່າຍມາຊ່ວຍເຫຼືອເດີ ພໍ່ແມ່ພີ່ນ້ອງເອີຍ. ບ່າວໂກກໍວ່າຢາກມາຢູ່ເນາະ ແຕ່ວ່າມາຄັ້ງນີ້ເຂົາເຈົ້າປ່ອຍເພິ່ນໄປເຮັດໝ່ອງໃໝ່ ໝ່ອງຢູ່ໃໝ່ເນາະ ພໍ່ແມ່ພີ່ນ້ອງເນາະ. ໂອ້ໂທ້ ຕື່ນແຮງພີ່ນ້ອງ ຕອນນີ້ບ່າວໂກເວົ້າຫຍັງກະຊິບໍ່ຢູ່ເລີຍ ສັ່ນບໍ່ຈັກ ຈິດໃຈໄປແລ້ວພີ່ນ້ອງເອີຍ ຈິດໃຈໄປແລ້ວຕ່າງເລີຍພີ່ນ້ອງເອີຍ. ເບິ່ງທາງບ້ານເຂົາເຈົ້າເດີພີ່ນ້ອງເດີ ມືດຄຶ້ມ. ອັນນີ້ກໍເປັນກວນເດີ ເປັນກວນ ຫຼືວ່າທາງລາວເຂົາເຈົ້າເອີ້ນວ່າວັດເນາະ ທາງຊົນເຜົ່າເຂົາເຈົ້າເອີ້ນວ່າກວນ ກວນຂອງບ້ານເລີຍ. ເບິ່ງຕິ ບ້ານນີ້ເປັນບ້ານ ໜ້າຈະແມ່ນວ່າບ້ານຫຍັງນະເນາະ ບ້ານວາງໃໝ່ເນາະ ຈື່ໄດ້ ບ້ານວາງໃໝ່ ເມືອງທ່າແຕງ ແຂວງເຊກອງ ລາວໃຕ້ພີ່ນ້ອງເອີຍ. ສັ່ນນະເດີພີ່ ຈົນສັ່ນບໍ່ຈັກຊິອະທິບາຍຫຍັງເລີຍ ມັນເວົ້າຢາກເກະໆກະໆເລີຍພີ່ນ້ອງເອີຍ. ມາກັບທີມງານເຮົາຄືເກົ່າພີ່ນ້ອງເອີຍ. ໂທ້ ໄປຢູ່ໃສຄ່ຳຢູ່ຫັ້ນພີ່ນ້ອງເອີຍ. ໂທ້ ບອກເລີຍວ່າຄລິບນີ້ນີ້ໜ້າສົງສານແຮງເນາະ ພໍ່ແມ່ພີ່ນ້ອງເອີຍ ໜ້າສົງສານແຮງ. ໄຟກໍບໍ່ມີ ແລ້ວກໍເຂົ້ານ້ຳຕາມປາ ເພິ່ນກໍກິນຄົບຢູ່ ແຕ່ວ່າພີ່ນ້ອງເພິ່ນກໍບໍ່ມີເຂົ້າມີນ້ຳປານໃດຫັ້ນນະ. ໂອ້ຍ ສັ່ນເລີຍຕອນນີ້. ເບິ່ງຈິດໃຈບ່າວໂກ ຊິໃຫ້ຂໍ້ມູນ ຫຼືວ່າຊິອະທິບາຍໃຫ້ພີ່ນ້ອງ ບໍ່ເປັນເລີຍ ງ່າຍໆ ບໍ່ເປັນເລີຍ. ຖ້າວ່າຕອນເວັນແດ່ ຫຼືວ່າຕອນແຈ້ງແດ່ ບ່າວໂກກະພໍໄຄແດ່ເນາະ ພໍ່ແມ່ພີ່ນ້ອງເອີຍ. ນີ້ຄ່ຳໆ ບ່າວໂກແຮ່ງເປັນຄົນຂີ້ຢ້ານຫັ້ນນະ. ໂຕ ພໍ່ແມ່ພີ່ນ້ອງ ຄ່ຳມືດຕື້ໆແຫຼະ ແຕ່ວ່າທີມງານເຮົາຍັງໄປຖ່າຍຢູ່ເນາະ. ໂຕ ຜູ້ໃດຢາກສະໜັບສະໜູນ ຫຼືວ່າຢາກຊ່ວຍເຫຼືອເພິ່ນ ສາມາດຕິດຕໍ່ທາງບ່າວໂກໄດ້ເນາະ ເພື່ອເປັນກຳລັງໃຈໃຫ້ນ້ອງເພິ່ນ ເພາະວ່າເພິ່ນຊື່ຈັນເດີພີ່ນ້ອງເດີ ເປັນລູກສາວຫັ້ນ. ໂອ້ໂທ້ ບ່າວໂກເຫັນມາແລ້ວກະອີ່ຕົນແດ່ເນາະ ອີ່ຕົນຢາກ ຊື້ມຸ້ງໃຫ້ເພິ່ນ ແລ້ວກະເອົາຜ້າຫົ່ມ ແລ້ວກະເສື້ອຜ້າ ແລ້ວກະມີມາມ່າ ແລ້ວກະເຂົ້າສານແດ່ເນາະ ຢາກສະໜັບສະໜູນພີ່ນ້ອງເອີຍ ຢາກສະໜັບສະໜູນເຕັມທີ່ເລີຍ ຫຼືວ່າເອົາໄຟ ຊື້ດອກໄຟຫັ້ນນະ ຊື້ດອກໄຟໄປໃຫ້ລາວ ແຕ່ວ່າເບິ່ງລາວຢູ່ມືດໆແນວນັ້ນ ຂ້ອຍກູຢ້ານຕົນລາວ. ໂອ້ໂທ້ ແຕ່ວ່າ EP ທີ່ບ່າວໂກຖ່າຍຢູ່ບ້ານທົ່ງຫວາຍຫັ້ນ ດຽວນີ້ເຂົາເຈົ້າປ່ອຍແລ້ວເດີພີ່ນ້ອງເດີ ເຂົາເຈົ້າປ່ອຍແລ້ວຢູ່ຫັ້ນເນາະ. ພໍ່ແມ່ພີ່ນ້ອງເອີຍ ຄລິບນີ້ກະບ່າວໂກຊິຈົບໄປພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງເນາະ. ຜູ້ໃດເບິ່ງຄລິບນີ້ກະຢ່າລືມຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວໂກ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ແລ້ວເຈີກັນ EP ໜ້າເນາະ.